ສະບາຍດີ ແລະ ກໍສະຫວັດດີພໍ່ແມ່ພີ່ນ້ອງທຸກຄົນເດີ ມື້ນີ້ກໍໄດ້. ເຊິ່ງມື້ນີ້ກໍຊິພາທຸກຄົນຫາກິນຄືເກົ່າທຸກຄົນເດີ. ຫາເລາະຕໍ່ໄກ່ ແລ້ວກໍຫາເກັບດອກຍອງຂອງແຄນທຸກຄົນເນາະ. ຊ່ວງນີ້ມັນອອກຫຼາຍທຸກຄົນເດີ ດອກຍອງຂອງແຄນກໍໄດ້. ໄປບ່ອນເລີກກໍໄດ້ດອກຍອງຂອງແຄນຮະ ພໍໄດ້ກິນ. ແລ້ວກໍຊິເອົາໄກ່ໄປຕໍ່ອີກຄົນມື້ນີ້ກໍໄດ້. ເດ້ ໄກ່ເຮົາກໍໄດ້ເນາະ ໂຕເກົ່າທຸກຄົນເດີ. ໄປຄົນດຽວຄືເກົ່າທຸກຄົນມື້ນີ້ກໍໄດ້. ເອົາໄປ ມີແຕ່ວ່າໄປລຸ້ນໄປຊົມກັນທຸກຄົນໃນວັນນີ້ ວ່າມັນຊິໝານຫຼືເນາະ. ດຽວຊິພາທຸກຄົນລົງໄປເບິ່ງບ່ອນນົກກິນນ້ຳ ຢູ່ໃກ້ປ່າເນາະ ຢູ່ຕຸກລຸກນີ້ແຫຼະທຸກຄົນເອີຍ ມັນເປັນນ້ຳຄ່ຳ. ຕອນກາງຄືນກໍໜ້າຈະມີສັດມາກິນນະທຸກຄົນ. ເອົາ ດຽວເຮົາຊິໄປເບິ່ງກັນເລີຍບາດນີ້. ຕອນນີ້ກໍມາຮອດນ້ຳຄ່ຳແລ້ວທຸກຄົນເອີຍ. ໃນລະຫວ່າງອັນທາງຍ່າງມາກະເຈີຝູງໄກ່ປ່າຝູງໜຶ່ງປະມານ 10 ປາຍໂຕທຸກຄົນເອີຍ. ແຕ່ບໍ່ໄດ້ຍິງມັນ ມັນໄດ້ຍິນສຽງຕີນເຮົາກ່ອນ ສຽງເຮົາຍ່າງດັງຄວາກໆໆນະທຸກຄົນ. ແລ້ວກໍຍ່າງເລາະລົງມາອີກ ກໍເຈີນາຍພານ ນາຍພານເຖົ້າຜູ້ໜຶ່ງ ລາວກໍມາດັກຢູ່ນ້ຳຄ່ຳນີ້ແຫຼະ. ແຕ່ລະມື້ແຫຼະທຸກຄົນເອີຍ. ສຽງໄກ່ປ່າຫານີ້ເຖິງທຸກຄົນ ໄກ່ປ່າ ໄກ່ປ່າເຖິງນີ້. ນີ້ທຸກຄົນ ບ່ອນນີ້ທຸກຄົນເອີຍ. ໂອ້ໂຕ ນີ້ເປັນຂົນປີກທຸກຄົນເອີຍ. ຖືກໜ້ອຍດຽວບໍ່ ຖືກໃນເລີເນາະ. ເສຍດາຍທຸກຄົນເອີຍ. ໂອ້ຍ ໄກ່ເຮົາກໍຫັນຢູ່ຫັ້ນທຸກຄົນເອີຍ. ມັນກໍແລ່ນລົງມານີ້ ເຮົານັ່ງແປນ ພວກນີ້ມັນແປນ ເຮົານັ່ງຢູ່ຫັ້ນທຸກຄົນ. ມັນແປນຫຼາຍແນວມາກໍເຫັນເລີຍ ກໍເລີຍຕ້ອງຍິງ. ໂອ້ໂຕ ນີ້ເດ້ ເຫັນແຕ່ຂົນມັນ. ນີ້ເດ້ທຸກຄົນ ຂົນນ້ອຍມັນກໍມີເດ້ ຂົນນ້ອຍມັນກໍໄດ້. ໄກ່ພູບັກໃຫຍ່ເລີຍ ໄກ່ພູຮະ. ເສຍດາຍ ດຽວຊິໄປນຳມັນທຸກຄົນເອີຍ. ຍິງມັນກໍບິນໄປຫັ້ນ. ໂອ້ ຖືກ ມັນຖືກນີ້ຄັກທຸກຄົນເອີຍ. ໄປນັບມັນກ່ອນ ໄປນັບມັນກ່ອນນະ. ໄກ່ເຮົາກໍໄດ້ປູຢູ່ຫັ້ນ ເຮົາກໍນັ່ງຢູ່ຫັ້ນທຸກຄົນເອີຍ. ເດ ເຮົານັ່ງຢູ່ນີ້ນີ້ ມັນແປນໂພດ ມັນແນມເຫັນເຮົາກ່ອນ ແລ້ວເຮົາມີຄຸງ ຄັນເຮົາຄຸງປັບເລີຍ ມັນກໍໜີຫັ້ນໃດ໋. ອັນນະທຸກຄົນ ບ່ອນເຮົານັ່ງກໍນັ່ງຢູ່ນີ້ທຸກຄົນເອີຍ ມັນແປນໂພດ ຄົນທີ່ທາງຫຼັງກໍມີບ່ອນບັງເລີຍ. ມີຮອດບ່ອນບັງ ໄກ່ກໍປູຢູ່ຫັ້ນ ໄກ່ເຮົາກໍໄດ້ ມັນກໍແລ່ນມາແຕ່ພຸ້ນແຫຼະ ແລ່ນມາແຕ່ເທິງພຸ້ນແຫຼະ. ໝາກໍໄລຍະປະມານ 12 ແມັດທຸກຄົນ ໄລຍະປະມານ 12 ແມັດນີ້ແຫຼະ ມີໄກ່. ໂອ້ ໜ້າເສຍດາຍທຸກຄົນເອີຍ ຍິງຕື່ມມັນກໍບິນໄປພຸ້ນແຫຼະ ບິນໄປຕົກ ບິນໄປມີສຽງສວາດແຊດໆ ແລ້ວກໍແລ່ນແຖວນັ້ນແຫຼະ. ດຽວເຮົາຊິໄປນັບເບິ່ງກ່ອນທຸກຄົນເອີຍ. ໄກ່ເຮົາກໍໄດ້ທຸກຄົນ ປູຫັ້ນ ມັນກໍແປນໄກ່ເຮົາກໍໄດ້. ໂອ້ ໜ້າເສຍດາຍທຸກຄົນເອີຍ ໄກ່ພູບັກໃຫຍ່ຫຍັງວະ. ໂທ້ ນີ້ທຸກຄົນ ລ້ອມທີ່ເຮົາຍິງມັນກໍນີ້ນະ ມັນມາແປນເລີຍ ຍິງຢູ່ຫັ້ນເນາະ ມັນກໍແນມມາທາງເຮົາ ມັນມີບ່ອນບັງເລີຍ ຈຳເປັນຕ້ອງຍິງທຸກຄົນເອີຍ. ຄັນຖ້າມີບ່ອນບັງແນ່ຫັ້ນ ເຮົາຈົນຄຸງໄກ່ປ່າມັນກໍນີ້ນະ ພູບັກໃຫຍ່ນີ້. ໂອ້ ໄປນຳກ່ອນ ໄປນຳກ່ອນ ນຳໄກ່ກ່ອນ ເຮົາມັນຕາຍແຖວນີ້ເນາະ. ໂອ້ ມີຖືກທຸກຄົນ ມີຖືກ ມີຖືກ ຫັນເສີຍຢູ່ພຸ້ນ ຢູ່ໃນພຸ້ນ. ໂອ້ ຍິງກວ່ານີ້ຖືກໜ້ອຍດຽວ ມັນກໍນີ້ຖືກຫົນມັນຢູ່ ສະແດງວ່າຍິງຖືກຫົນມັນທຸກຄົນ. ໂອ້ ພຸ້ນ ຫັນເສີຍເລີຍ ຫັນເສີຍເລີຍທຸກຄົນ. ມັນໜ້າຈະຫັນຫາແມ່ມັນທຸກຄົນເອີຍ. ໂອ້ ເຂົາກໍເລີຍວ່າຖືກເດ້ເນາະ ຖືກແຕ່ຂົນມັນທຸກຄົນເອີຍ. ໂອ້ຍ ນາຍເດ້. ຫວ່າງໜຶ່ງນີ້ມັນຫັນຢູ່ນີ້ເດ້ທຸກຄົນ. ເຮົາຍ່າງມາຈອບໃສ່ມັນ ມັນກໍເລີຍຕື່ນ ແລ້ວກໍແລ່ນເຂົ້າໄປໃນຫັ້ນ. ດຽວເຮົາຈະປ່ຽນໄປຕໍ່ມັນໃໝ່ທຸກຄົນເນາະ. ດຽວເຮົາຈະໄປ ຫຍັບໄປຕໍ່ພະນັ້ນບາດນີ້. ດຽວລອງເບິ່ງທຸກຄົນເດ້ ວ່າມັນຊິເຫົ່າຫຼືບໍ່. ເຮົາຍິງເທື່ອໜຶ່ງແລ້ວເດ້. ໃບໄມ້ມັນຂອບຫຼາຍທຸກຄົນເອີຍ. ດຽວເຮົາຊິລອງຍ່າງອ້ອມໄປພຸ້ນທຸກຄົນ. ຍ່າງອ້ອມໄປຕໍ່ເບິ່ງພະນັ້ນເບິ່ງບາດນີ້. ສົງໄສເພິ່ນຫັນຫາແມ່ເພິ່ນ. ໜ້າເສຍດາຍທຸກຄົນເອີຍ. ໂອ້ ທຸກຄົນເອີຍ. ເຮົາຍ້າຍໄກ່ມາຕໍ່ຢູ່ນີ້ທຸກຄົນ. ມັນກໍມີເຫົ່າທຸກຄົນເອີຍ. ໄດ້ຍິນສຽງມັນໂຄຍເຄຂະຍືກວາກກວາກຢູ່ເທິງຫັ້ນ. ມັນມີເຫົ່າ. ແລ້ວກໍໄດ້ຍິນສຽງອີກໂຕໜຶ່ງທຸກຄົນ. ສຽງກະຕາກກະຕາກຢູ່ຫັ້ນ. ສົງໄສຕົວໃໝ່. ສັບສົນຫຼາຍທຸກຄົນເອີຍ. ມີສຽງເຂ້ທາງພີ້ແດ່ ມີສຽງຍ່າງມາທາງພຸ້ນແດ່ ຍ່າງມາທາງຫຼັງ ກໍເລີຍຢາກເຮັດເລີຍບາດນີ້. ໄກ່ເຮົາກໍໄດ້. ເອົາ ໂອເຄທຸກຄົນ ບາດນີ້ໄປຕໍ່ບາດນີ້. ດອກຍອດແຄນງາມໆ ທຸກຄົນເອີຍ ນີ້ເນາະ. ໂອ້ຍ ແກງພຸ້ນເດ້. ງາມເລີຍວ່ະ ຍັງອ່ອນໆຢູ່. ຊ່ວງນີ້ກໍເປັນຊ່ວງດອກຍອດຂອງແຄນກຳລັງປົ່ງທຸກຄົນເອີຍ. ດຽວເອົາດອກຍອດຂອງແຄນກ່ອນທຸກຄົນເອີຍ. ດອກຍອດຂອງແຄນກໍປົ່ງໃນຍາມນີ້ກໍໄດ້ ງາມໆເລີຍທຸກຄົນເອີຍ. ດອກຍອດແຄນງາມໆເລີຍ. ງາມໆເລີຍ. ໂອ້ ອ່ອນ. ໃຫຍ່ ນີ້ ໂອ້ ງາມເລີຍ. ຫາກິນມື້ນີ້ກໍໝານທຸກຄົນເອີຍ. ຍິງໄກ່ກໍມີຊື່ ຍິງໄກ່ກໍໄດ້. ໂອ້ ເສຍດາຍ. ຍັງບໍ່ຈ້ຳແຈ່ວຢູ່ເຮືອນທຸກຄົນເອີຍ ນີ້ນະ. ຄ່ຳແລ້ວ ເຮົາຊິຕ້ອງໄປດັກເບິ່ງນົກ ເບິ່ງສັດປ່າລົງກິນນ້ຳຕອນຫົວແລງກະເມື່ອຍທຸກຄົນເອີຍ ມັນຮ້ອນຫຼາຍ. ໂອກາດໜ້າຈັ່ງໄປພົບກັນເລີຍ. ນ້ຳກິນຕຸກໃຫຍ່ຈົນໝົດ ມັນຮ້ອນ ເພິ່ນຜາ ເມື່ອຍຫຼາຍຄົນເອີຍ. ຫາກິນມື້ນີ້ກໍໄດ້ແຕ່ຍອດຂອງແຄນນີ້ແຫຼະ. ນີ້ເດີທຸກຄົນ ເອົາມາໄວ້ແກງກ່ອນເດີ ງາມໆ ໂອ້ຍ. ເອົາ ນີ້ເຮົາເມືອແລ້ວບາດນີ້ ຄ່ຳແລ້ວ ຫາກິນກໍມີໝານເດ້ທຸກຄົນເອີຍ ຄືເຫັນນັ້ນແຫຼະ. ເຮົາມາສວາຍນີ້ ມື້ນີ້ກໍມາຕອນທ່ຽງ. ມາສົ່ງຕອນທ່ຽງພຸ້ນມື້ນີ້ກໍໄດ້ ສາຍດຽວຄືເກົ່າ. ດອກຍອດຂອງແຄນງາມໆ ທຸກຄົນເອີຍ. ໂອ້ ເຫັນບໍ່? ດອກງາມໆເລີຍທຸກຄົນເອີຍ. ໂອ້ ຢູ່ພຸ້ນກໍໄດ້ ດຽວເອົາກ່ອນ. ຫຼາຍຂະໜາດທຸກຄົນເອີຍ. ໂອ້ ມີແຕ່ໂພໃຫຍ່. ເອົາຕົ້ນດຽວກໍພໍແກງ ເອົາຕົ້ນດຽວກໍໄດ້. ເບິ່ງຕິ ຕົ້ນດຽວເດ້ນີ້. ຕົວນ້ອຍໆກໍຟົ້ງ ຕົວນ້ອຍໆນີ້ກໍໄດ້. ເອົາຕຸ້ມດຽວເນາະ. ໂອ້ ແກງແຊບທຸກຄົນເອີຍ. ນີ້ ໄດ້ແຕ່ດອກຍອດຂອດແຄນເດ້ທຸກຄົນເອີຍ ມາກິນມື້ນີ້ຫັ້ນນະ. ນີ້ ງາມໆເລີຍທຸກຄົນເອີຍ. ນີ້ ໂອ້ ແກງທຸກຄົນເອີຍ ແກງແຊບມື້ແລງນີ້. ໃຫ້ຜູ້ໄປພາກໍເຫຼືອໃຈຫຼາຍ ມີໄດ້ພີ້ເລີ ຍິງໄກ່ກໍມີຖື. ໂອ້ ກໍໄດ້ກິນນະ ຍອດຂອດແຄນນີ້ແຫຼະ. ຊ່ວງນີ້ເປັນຊ່ວງຍອດຂອດແຄນທຸກຄົນເອີຍ. ຂອງດອກມັນເອາະ ງາມໆເລີຍ ອ່ອນທຸກຄົນເອີຍ. ເຊິ່ງຄລິບນີ້ເຮົາກໍຊິຂໍປະໄວ້ສ່ຳນີ້ເນາະທຸກຄົນເນາະ. ດຽວໄວ້ເຈີກັນຄລິບໜ້າທຸກຄົນເອີຍ. ກໍຂອບບຸນຄຸນຄົນທີ່ເຂົ້າມາຕິດຕາມຮັບຊົມທຸກຄົນເດີ. ໄປ ບາດນີ້.